ອ້າວ ທຸກຄົນ ພໍໄດ້ເຫັນຂ່າວນີ້ແນ່ເນາະ ແຕ່ວ່າຢູທູບເບີລາວຕໍ່ຢູທູບເບີລາວເນາະ ທີ່ເປັນກະແສຂ່າວມາແຮງຕອນນີ້ເນາະ ທີ່ວ່າຢູທູບເບີລາວເນາະ ທີ່ຮັບຈ້າງເປີດຊ່ອງຢູທູບເນາະ ຖືວ່າຕອນນີ້ກໍເປັນຂ່າວທີ່ກະແສທີ່ວ່າອອກຫຼາຍໆຊ່ອງ ທີ່ຊ່ອງໃຫຍ່ໆເນາະ ທີ່ອອກໝາຍຈັບກັນຕອນນີ້ເນາະ ຖືວ່າເລື່ອງທີ່ບ່າວນ້ອຍປາກເຊເນາະ ທີ່ລັກເປີດຊ່ອງຢູທູບຂອງບ່າວລາວເນາະ ທີ່ວ່າເປີດຊ່ອງແລ້ວບັດນີ້ ຊ່ອງບອກວ່າຊ່ອງນີ້ໂດນແຮັກໄປແລ້ວເນາະ ອັນນີ້ກະບໍ່ຮູ້ວ່າເລື່ອງຈິງຫຼືບໍ່ເນາະ ອັນນີ້ກະຖ້າຜູ້ໃດຢາກຮູ້ກະໄປຕິດຕາມເບິ່ງຊ່ອງບ່າວໂບເນາະ ຊ່ອງບ່າວໂບ ຫຼືວ່າຊ່ອງບ່າວລາວກໍໄດ້ເນາະ ທີ່ວ່າເປີດຊ່ອງມາແລ້ວເນາະ ບ່າວລາວໄດ້ກັບບ້ານ ຫຼືວ່າກັບເມືອທຸລະດ່ວນຈັ່ງຊີ້ເນາະ ກັບເມືອທຸລະດ່ວນປະມານ 2 ອາທິດເນາະ ແລ້ວກໍກັບລົງມາບອກວ່າ ທາງບ່າວນ້ອຍບອກວ່າຊ່ອງນີ້ຖືກໂດນແຮັກໄປແລ້ວເນາະ ທັງທີ່ເຈົ້າຂອງກໍເປັນຜູ້ດູແລຊ່ອງ ເປັນຜູ້ດູແລຢູ່ເນາະ ແຕ່ວ່າບອກວ່າຊ່ອງໂດນແຮັກໄປແລ້ວ ບອກວ່າກູ້ຄືນມາບໍ່ໄດ້ເນາະ. ແຕ່ຊ່ອງນີ້ຜູ້ດູແລຂໍຊື້ຄືນເນາະ ໃນລາຄາ 5,000 ບາດ ແລ້ວມາບັດນີ້ຊ່ອງນີ້ກໍເລີຍ ຄລິບທີ່ຂະເໝນ ທີ່ເອົາຄລິບຂະເໝນໄປລົງເນາະ ເພາະວ່າຢູທູບເບີລາວເນາະ ທີ່ວ່າເຂົາເປັນກະແສກັບຂະເໝນເນາະ ຖືວ່າເຂົາເອົາຄລິບຂະເໝນໄປລົງເນາະ ເອົາຄລິບຂະເໝນໄປລົງແລ້ວບັດນີ້ ທີ່ວ່າຫຼາຍໆຊ່ອງເນາະ ກໍລົງຄລິບຂະເໝນຄືກັນ ແລ້ວບັດນີ້ແຈ້ງລິຂະສິດຂອງອີເມວ ທີ່ວ່າໃຫ້ມາແບນຊ່ອງຢູທູບ ຫຼືວ່າປິດຊ່ອງຢູທູບ ທີ່ວ່າຜູ້ໃດ ຊ່ອງຢູທູບທີ່ທຸກຄົນທີ່ເຮັດ ທີ່ລົງກັບຂະເໝນເນາະ ຜູ້ໃດທີ່ອອກມາເວົ້າເລື່ອງຂະເໝນ ຄືວ່າໃຫ້ແຈ້ງປິດຊ່ອງ ຫຼືຖ້າບໍ່ປິດ ຢາກໄດ້ເງິນຜູ້ລະ 30,000 ບາດເນາະ ລຽກຄ່າເກັບເງິນໃນລາຄາ 30,000 ບາດເນາະ. ຖືວ່າເຂົາກໍເລີຍບໍ່ໄດ້ເນາະ ເຂົາກໍບໍ່ຍອມໃຫ້ເນາະ ກໍເລີຍຕວດເຊັກອີເມວເນາະ ເຊັກອີເມວນີ້ກໍຄືມາຈາກນຳບ່າວລາວເນາະ ຕວດຄົ້ນອີເມວຈາກ ຄືວ່າເຊັກຄົ້ນຫາວ່າອີເມວນີ້ເປັນຂອງຜູ້ໃດເນາະຄັບ ທີ່ວ່າອີເມວນີ້ມາຈາກຂອງບ່າວລາວ ແຕ່ຜູ້ເຈົ້າຂອງອີເມວເນາະ ເຂົາກໍເລີຍອອກມາຊີ້ແຈງວ່າ ອີເມວນີ້ເປັນຊ່ອງຢູທູບຂອງລາວເນາະ ແຕ່ວ່າເຂົາຊື້ໄປແລ້ວເນາະ ກໍເລີຍຮູ້ວ່າຜູ້ໃດເປັນຜູ້ທີ່ເບື້ອງຫຼັງເນາະ ທີ່ແທ້ຄົນທີ່ເປັນເບື້ອງຫຼັງກໍຄືນີ້ລະ ຕາມທີ່ທຸກຄົນເຄີຍເຫັນນີ້ລະເນາະ. ຕອນນີ້ກໍເຂົາໄປແຈ້ງຄວາມແລ້ວ ຖືວ່າແຈ້ງຄວາມທາງຝັ່ງໄທ ແລ້ວກໍຍັງຈະແຈ້ງທາງຝັ່ງໄທນີ້ ຄືວ່າແຈ້ງຮຽບຮ້ອຍແລ້ວເນາະ ຖືວ່າເຂົາກັບເຂົ້າມາປະເທດໄທ ຖືວ່າບໍ່ໄດ້ເນາະ ຖືວ່າຍັງແຕ່ໄປແຈ້ງຢູ່ຝັ່ງລາວເນາະ ຖືວ່າຫຼາຍຊ່ອງກໍໂດນຄືກັນເນາະ ຖືວ່າໂດນຫຼາຍຊ່ອງແຮງເນາະ ຖືວ່າອີເມວອັນດຽວກັນ ຖືວ່າຕາມກົດໝາຍກໍມັນຜິດແຮງເນາະ ເຖິງອອກໝາຍຈັບກັບໄປນີ້ ຖືວ່າໜັກໜ່ວງແຮງເນາະ. ນີ້ແຫຼະສາເຫດທີ່ວ່າ ເຫັນຜູ້ໃດໄດ້ດີເນາະ ເຫັນຜູ້ໃດໄດ້ດີແລ້ວຢ້ານລື່ນ ອິດສາ ກໍເລີຍສ້າງວິຊາຊີບມາ ໂດຍທີ່ເອົາຂອງຄົນອື່ນ ຢາກມາເປັນຂອງເຈົ້າຂອງ ຈັ່ງຊີ້ຄັບ ພີ່ນ້ອງ. ນີ້ແຫຼະຄົນຂີ້ໂລບ ສຸດທ້າຍເວນກຳນຳຕາມສະໜອງ ພີ່ນ້ອງ ເວນກຳນຳຕາມສະໜອງ ບໍ່ໄດ້ເຖິງຊາດໜ້າ ພີ່ນ້ອງ ເວນກຳຕາມສະໜອງ ເຖິງຊາດນີ້ ແຕ່ບໍ່ດົນ. ກໍພໍ້ພີ່ນ້ອງເອີຍ ຕາມຫາບໍ່ໄດ້ດົນກໍພໍ້ເຈົ້າຂອງ ກໍເລີຍ ຕອນນີ້ກໍຍັງຊີ້ແຈງບໍ່ເຂົ້າບໍ່ອອກພີ່ນ້ອງ ເພາະວ່າເຈົ້າຂອງທີ່ເອົາອີເມວຄົນນັ້ນມາ ກໍຍັງບໍ່ທັນໄດ້ອອກມາຊີ້ແຈງວ່າເຈົ້າຂອງ ພີ່ນ້ອງ ມີແຕ່ວ່າຫຼົບໜີໄປ ຈັກບໍ່ຫຼົບໜີໄປໃສພີ່ນ້ອງ ໄປຟັງຂ່າວກ່ອນ ກໍຟັງຂ່າວກັນຕໍ່ພີ່ນ້ອງ. ກໍຝາກກົດ Subscribe ກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ໄປຕິດຕາມຂ່າວຕໍ່ໄປພີ່ນ້ອງ.